ໃນວັນທີ 26 ພະຈິກ 2025 ນີ້, ກອງບັນຊາການທະຫານແຂວງຊຽງຂວາງ ໄດ້ເປີດກອງປະຊຸມທາບທາມປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບປັບປຸງ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວສີ ສີວົງສາ ຫົວໜ້າກົມກົດໝາຍ ກົມໃຫຍ່ການເມືອງກອງທັບ, ມີສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ, ມີສະຫາຍພັນເອກ ມີສຸກ ຂັນທະຍົງທອງ ຫົວໜ້າການທະຫານກອງບັນຊາການອົງການຫ້າຫ້ອງ, ມີຜູ້ຕາງໜ້າຈາກກອງພັນໃຫຍ່ 702, 643, 584, ໂຮງໝໍບໍລິເວນ 101, ໂຮງຮຽນນາຍສິບເຫຼົ່າຮົບ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຫ້ອງການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ຄະນະຈັດຕັ້ງແຂວງ, ຫ້ອງວ່າການປົກຄອງແຂວງ, ສະຫະພັນນັກຮົບເກົ່າແຂວງ, ພະແນກການເງິນແຂວງ, ສາງ ອ.5, ສາງນ້ຳມັນເລກ 1, ຄະນະຮັບຜິດຊອບມາຈາກກົມກົດໝາຍ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນເອກ ບຸນເພັງ ເທບພາພອນ ຮອງຫົວໜ້າກົມກຳລັງພົນ ກົມໃຫຍ່ເສນາທິການກອງທັບ ໄດ້ສະເໜີກ່ຽວກັບຮ່າງກົດໝາຍ ພ້ອມທັງມີຄຳຖາມເຈາະຈີ້ມຕໍ່ກອງປະຊຸມທາບທາມປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ເພື່ອເປັນບ່ອນອີງໃຫ້ແກ່ບັນດາສະຫາຍທີ່ເຂົ້າຮ່ວມ ໄດ້ຄົ້ນຄວ້າ ແລະ ປະກອບຄຳເຫັນຢ່າງມີຈຸດສຸມ, ເຊິ່ງກົດໝາຍດັ່ງກ່າວປະກອບມີແປດພາກ, ເຈັດໝວດ, 55 ມາດຕາ. ຈາກນັ້ນຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍສະບັບດັ່ງກ່າວ. ທັງນີ້ກໍເພື່ອເຮັດໃຫ້ນາຍທະຫານມີຄວາມເຂົ້າໃຈຕໍ່ຂໍ້ກຳນົດ, ຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາກ່ຽວກັບວຽກງານນາຍທະຫານ ເພື່ອເຮັດໃຫ້ນາຍທະຫານມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມເຕີບໃຫຍ່ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ເປັນກຳລັງຫຼັກແຫຼ່ງໃນການກຽມພ້ອມສູ້ຮົບ, ແນໃສ່ເຮັດໃຫ້ປະເທດຊາດມີສະຖຽນລະພາບ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ຮັບປະກັນໃນການປົກປັກຮັກສາເອກະລາດ, ອຳນາດອະທິປະໄຕ, ຄວາມໝັ້ນຄົງຂອງຊາດ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການປະກອບຄຳເຫັນຕໍ່ກອງປະຊຸມໃນຄັ້ງນີ້, ຄະນະຮັບຜິດຊອບຈະໄດ້ນຳເອົາທຸກຄຳເຫັນໄປຄົ້ນຄວ້າ, ນຳຄະນະຮັບຜິດຊອບປັບປຸງກົດໝາຍ ແລະ ຄັດຈ້ອນເອົາບັນດາຂໍ້ມູນ, ຄຳເຫັນຂອງກອງປະຊຸມປະກອບໃສ່ຮ່າງກົດໝາຍ ໃຫ້ມີເນື້ອໃນຖືກຕ້ອງ, ຄົບຖ້ວນ ແລະ ສອດຄ່ອງກັບເຕັກນິກການສ້າງນິຕິກຳ ແລະ ກະກຽມນຳເອົາຮ່າງກົດໝາຍເຂົ້າຜ່ານຕໍ່ກອງປະຊຸມຄະນະປະຈຳພັກກະຊວງປ້ອງກັນປະເທດ. ຫຼັງຈາກນັ້ນຈະໄດ້ສົ່ງຮ່າງກົດໝາຍໄປກວດກາຄວາມສອດຄ່ອງກັບກະຊວງຍຸຕິທຳ ຕາມຂັ້ນຕອນທີ່ໄດ້ກຳນົດໄວ້.